ໃສເຈ້ມື້ນີ້? ໂອ້ຍ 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 ໂອ້ຍ. ເຈ້ພາມາຫຼິ້ນສາວຢູ່ໂຮງງານຫຍັງກ່ອນນະ. ເຈ້ຍັງຊິພາມາຫຼິ້ນສາວ. ໂອ້ຍ. ສະບາຍດີເດີພີ່ນ້ອງ. ມາສົ່ງຂອງຈ້າ ສະຫວັດດີ. ຊິພາບ່າວວົງໄປຫາຫຼິ້ນສາວພີ່ນ້ອງ. ແມ່ນ. ມາສົ່ງເຄື່ອງແລ້ວກໍຊິໄປບ້ານ. ມັນຄື ຕອນແລກກໍວ່າ ຕອນແລກເຮົາກໍວ່າຈະ ອັນນີ້ ແມ່ນ ຢາກ ອັນ ເອົາລົດໄປ ແຕ່ວ່າຍັງເຂົາໄດ້ໃຊ້ ກໍເລີຍຊິກັບເມືອປ່ຽນລົດ. ເບິ່ງບ້ານນາງສີ ນາງສີຈົນວ່າຊິທ່ຽງແຫຼະເນາະ. ໄປແຕ່ເຊົ້າ ໄປແຕ່ເຊົ້າ. ລົດກໍບໍ່ໄດ້ ບໍ່ໄດ້ຈັບແຕ່ດົນເລີຍພີ່ນ້ອງ. ຮ້ອນພີ່ນ້ອງ ຮ້ອນຊະເຫຼືອເກີນ. ບໍ່ໄດ້ຈັບລົດແຕ່ດົນເລີຍ. ມັນກັນສັ່ນນະຢູ່ນີ້ນະ. ໂອ້ຍ ໂທລະສັບຂ້ອຍເວົ້າ ເຈົ້າກໍຫາເວົ້າຫຼາຍເນາະ ມັນຊິບໍ່ກັນສັ່ນແນວໃດ. ຖ່າຍໃນນ້ຳນະເຄິ່ງຊົ່ວໂມງ ລົງຖ່າຍໃນນ້ຳໄດ້ເຄິ່ງຊົ່ວໂມງ. ວັນນີ້ເຮົາຈະໄປກິນເປັດ ແມ່ນບໍ່ ກິນເປັດ. ໜວດກໍເລີ່ມຂຶ້ນແລ້ວພີ່ນ້ອງ. ຜົມກໍເລີ່ມຫງອກ ມັນກໍຫຼາຍແລ້ວ. ປານນັ້ນວ່າແຕ່ອັນອຳມາລາເທົ່າ ເພິ່ນແຂງ 20 ປາຍ 40 ຄືເຂົານີ້ຊິສ່ຳໃດ ຊິບໍ່ຫຼັງກ້ອງບໍ່? ເຈົ້າບໍ່ທັນເຫັນພໍ່ຂ້ອຍ ພໍ່ຂ້ອຍແຮງຫງອກກວ່າຜົວ. ແມ່ນບໍ່? ເອີ ອາຍຸລາວເທົ່າໃດ? ກໍ 53 54 ຍັງວ່າ. ໂອ້ ເປັນກຳມະພັນຊື່ໆ ບໍ່ໄດ້ເຖົ້າດອກພີ່ນ້ອງ. ກຳມະພັນເປັນອັນຈັ່ງຊີ້. ເຈົ້າກໍຢ່າທຳຮ້າຍດິ ໂຟກັສຂ້ອຍນຳແດ່ຕິເຮີ້ຍ ພໍ່ໃຫຍ່ອັນນີ້. ຊິໄປຂາຍໃຫ້ໂຕເອງ ເຫັນອັນ FC ຍ້ອງແຮງພີ່ນ້ອງເອີຍ. ເຫັນ FC ຍ້ອງ ໂອ້ຍ ບ່າວວົງຫຼໍ່ ຫຼໍ່ແຮງ ໄດ້ໃຈເພິ່ນຄັກ. ໂອ້ຍ ແຫ່ນອນອ່ານເມັ້ນພີ່ນ້ອງເອີຍ. ພໍ່ໃຫຍ່ອັນຢູ່ເຮືອນເລີ ກໍຄືວ່າລະ ມືໃໝ່ກໍປະມານນີ້ແຫຼະພີ່ນ້ອງ. ແມ່ນ. ພະຍາຍາມຕອບເມັ້ນໃໝ່ໆ. ຕອບຢູ່ ຕອບທຸກອັນຄອມເມັນຢູ່. ມັນກໍຊິມີບາງຄອມເມັນທີ່ມັນ ໂອ້ ບໍ່ເຫັນ. ລົດໄວແລ່ນ ໂອ້ ຈະເບິ່ງ ຖ່າຍໄປເລີຍ. ໂອ້ຍ ໜ້າກົວພີ່ນ້ອງ ລົງຄອງ. ໂອ້ຍ ແມ່ນມາແຕ່ຕີບໍ່ຈັກນີ້ນະ. ອັນນີ້ຄືເຮືອນອັນສາວແສງ. ເຮືອນຂ້ອຍ. ເຈົ້າຄືບໍ່ຢູ່ຊັ້ນນະ ເຈົ້າກໍແວ່ຫັ້ນແວ່ນີ້. ຄືບໍ່ເຫັນຍາຍ? ແມ່ຂ້ອຍກໍປະຕິບັດທຳ. ອໍ. ຂ້ອຍມາຫຍັງຮູ້ບໍ່? ມາຫຍັງ? ຂ້ອຍຊິມາໃຊ້ໜີ້. ໄປໂລດຊັ້ນນະ. ໄປລົງນຳກັນ ໄປນັ່ງກິນນ້ຳ. ນັ່ງກິນນ້ຳຍາມມັນສວຍ ພໍແຮງມັນ 10 ໂມງແລ້ວ. ບໍ່ ໄປໂລດ ໄປເລີຍ ໄປເລີຍ. ມັນສວຍແລ້ວ ເຂົາເຈົ້າຖ້າຢູ່. ຂ້ອຍລົງກ່ອນ. ໄປຖ່າຍນະ. ເນາະພີ່ນ້ອງ ມັນນັ້ນ 10 ໂມງແລ້ວນີ້ນະ. ເບົາລີໂອກໍຖ້າຢູ່ ວ່າເບົາວົງກໍເຫຼືອເວລາບໍ່ຫຼາຍ ປະມານ 3-4 ໂມງກໍຊິໄດ້ເມືອແຫຼະ. ເພາະວ່ານັ້ນ ລູກຄ້າອັນສັ່ງໂທລະສັບນຳເບົາວົງ ເຄື່ອງນະຮອດແລ້ວພີ່ນ້ອງ ແຕ່ວ່າບໍ່ທັນໄດ້ໄປເອົາ. ຄັນຊິເລດກໍເກງໃຈເຂົາເຈົ້າ ເພາະວ່າຫຍັງ ເຂົາເຈົ້າໂອນເງິນມາໃຫ້ບ່າວວົງແລ້ວເດ້ ກໍເລີຍຈຳເປັນຕ້ອງໄດ້ອັນໄປສົ່ງໃຫ້ເພິ່ນ. ແຕ່ວ່າທາງອັນເຈ້ອຳມາລາ ແລ້ວກໍ FC ອັນເຈ້ນັ້ນ ບໍ່ທັນຢາກໃຫ້ອັນບ່າວວົງເມືອດອກ ແຕ່ວ່າຈຳເປັນພີ່ນ້ອງ ຕ້ອງໄດ້ເມືອເນາະ. ເພິ່ນຍັງໄປໃຊ້ໜີ້ອັນສາວແສງຢູ່ ຄ່າອັນເຄື່ອງດື່ມ ຄ່າເບຍ ຄ່າອັນຂອງແກ້ມ. ມີສອນການຖ່າຍຂອງຖ່າຍຄລິບຢູ່ ຈັກຈື່ຈັກຈຳໃນ ມ.5 ນີ້ເວີຍ. ໂອ້ຍ ພີ່ນ້ອງຢ່າຖືສາຜູ້ນາງເດີ ຫຼາຍຄົນວ່າຢ່າແຫກປາກ ແລະ ຢ່າມາລາສຽງດັງ. ເອົ້າ ສຽງດັງຟັງຊັດ. ບາງຄລິບກໍວ່າ ໂອ້ຍ ເວົ້າຊ້າ ເວົ້າອັນສຽງຄ່ອຍແທ້ ບໍ່ໄດ້ຍິນ ເພິ່ນວ່າອີກ. ຖ້າມັນສຽງດັງ ເຈົ້າກໍຜ່ອນສຽງລົງ. ແມ່ນ. ຖ້າມັນສຽງຄ່ອຍ ເຈົ້າກໍເພີ່ມສຽງຂຶ້ນ. ຄືບ່າວວົງເວົ້າຄ່ອຍກັນ ພີ່ນ້ອງກໍເອົາເລັ່ງສຽງຂຶ້ນໄງ. ເອົາ ມາລາເລັ່ງສຽງລົງ ບ່າວວົງເລັ່ງສຽງຂຶ້ນ. ເຮົາມັນບໍ່ມີຈຸດພໍດີອີ່ມຕົວດອກ ວ່າທຸກຢ່າງມັນຊິໂອເຄເບິດນະເນາະ. ແມ່ນ ແລ້ວກໍພີ່ນ້ອງຢ່າໄປພາດພິງ ເວລາເມັ້ນກໍຢ່າໄປພາດພິງເຖິງມືທີສາມ ມືທີສີ່ເນາະ. ແມ່ນ ບໍ່ໂອເຄຄວາມຮູ້ສຶກເຮົານະ ເຮົາກໍຮູ້ເດ້ ບໍ່ມີໃຜຮູ້ດີເທົ່າໂຕເຮົາເອງ. ແຕ່ເຂົ້າໃຈຢູ່ FC ທີ່ເຂົາເມັ້ນກໍຫຼາຍ ກໍເຂົ້າໃຈ ເຂົ້າໃຈເຂົາເຈົ້າຢູ່ ແຕ່ກໍຂໍຊະຢ່າໄປເມັ້ນໃນທາງທີ່ນີ້ເດ້ ເລື່ອງ ສ່ຳນັ້ນແຫຼະເນາະພີ່ນ້ອງ ເລື່ອງຂອງໃຜຂອງມັນ. ກໍຄືເວົ້າຫັ້ນແຫຼະ ຄືເວົ້າກັນແຫຼະ ຕ່າງຄົນກໍຕ່າງໄປເຕີບໂຕ ມັນກາຍເຕີບໂຕແລ້ວ. ຕ່າງຄົນກໍຕ່າງ ທຳມາຫາກິນ ຕ່າງເຖົ້າ. ຕ່າງຄົນກໍຕ່າງໄປທຳມາຫາກິນ ຕ່າງຄົນກໍຕ່າງເຖົ້າ ທຳມາຫາກິນ. ບາງຄົນກໍວ່ານີ້ອັນ ຄົນທີສອງໄປແລ້ວ ຄົນທີສາມກຳລັງຈະມາສຽບແທນ ແລ້ວແຕ່ຊິຄິດເນາະ ຕົວນີ້. ຄົນທີໜຶ່ງໄປແລ້ວ ຄົນທີສອງໄປແລ້ວ ເຂົ້າມາໃນແບບວ່າ ເໝືອນກັບວ່າຫາຜົນປະໂຫຍດ ເຂົ້າມາຫາແສງ ກໍຄືວ່ານາງລະແສງຫຼາຍ ກໍເລີຍແບ່ງປັນເຂົາເຈົ້າ ພີ່ນ້ອງເອີຍເນາະ. ຊ່ອຍກັນທຳມາຫາກິນເນາະ. ມັນກະ ອັນນີ້ມັນຂຶ້ນຢູ່ກັບ FC ເນາະວົງເນາະ. ແມ່ນ ວ່າຜູ້ໃດມັກເຮົາບໍ່ ຢາກຕິດຕາມເຮົາບໍ່ ມັນຂຶ້ນຢູ່ກັບ FC ບໍ່ໄດ້ຂຶ້ນຢູ່ກັບອຳມາລາໃດ. ແມ່ນໆໆ ວ່າເຮົາຕ້ອງ ເທີຕ້ອງໄປຕິດຕາມເຂົານະ ຕ້ອງໄປກົດໄລກົດແຊໃຫ້ເຂົາດຽວນີ້ນະ ໄມ່ໄດ້ນະ ຕ້ອງທຳນະ ບໍ່ແມ່ນ ມັນຂຶ້ນຢູ່ກັບ ອັນທີ່ບ່າວວົງເຮັດ ບຸກຄົນເຫຼົ່ານັ້ນໆໄປ. ອັນທີ່ບ່າວວົງເຮັດຄລິບລົງກະຍ້ອນອັນ FC ເພິ່ນອັນຮຽກຮ້ອງລົງເຂົ້າມາ ໃຫ້ວ່າອັນເຮັດຄລິບລົງຢູທູບແດ່ ວ່າຄິດຮອດວ່າຊັ້ນ ບ່າວວົງກໍເລີຍໄດ້ອັນເຮັດລົງ ແລ້ວກະອຳມາລາເພິ່ນກໍແນະນຳໃຫ້ເຮັດ ກໍເລີຍລອງເບິ່ງ ຄືອັນບອກໄປໃນໄລຟ໌ສົດວານນີ້ລະພີ່ນ້ອງ ລອງເບິ່ງ ລາຍລະອຽດກັບທຸກຢ່າງກໍນຳໄລຟ໌ສົດນັ້ນລະ ຜູ້ໃດຢາກອັນຮູ້ກໍເຂົ້າໄປເບິ່ງຍ້ອນຫຼັງໄດ້. ກໍຂອບຄຸນອ້າຍໆເນາະ ທີ່ໃຫ້ກຳລັງໃຈເຮົາມາທາງໜ້າໄລຟ໌ສົດເນາະ. ແມ່ນ ມື້ຄືນນີ້ ຂອບຄຸນຫຼາຍໆ ກໍບໍ່ຕ້ອງຫ່ວງດອກວ່າ ໂອ້ຍ ຜ່ານອີ່ອຳມາລາອີກແລ້ວ ອັນດຽວມັນກໍຍັກຍອກ ຫັກບໍ່ 2% ບໍ່ແມ່ນດອກພີ່ນ້ອງ. ອີກຢ່າງບ່າວວົງເພິ່ນກໍບໍ່ມີບັນຊີໄທ ແຕ່ຕໍ່ໄປເພິ່ນອາດຊິມີກໍໄດ້ເນາະ ເຈົ້າກໍອາດຊິມີຫາແບບວ່າ FC ຢາກຊັບພອດນັ້ນເດ້. ຕອນນີ້ກໍຍັງເພິ່ງເລີ່ມຕົ້ນ ກໍໃຊ້ຂອງນາງໄປກ່ອນ ແຕ່ກໍບໍ່ຍາກ ໂອນມາທາງນາງ ນາງກໍໂອນຕໍ່ເພິ່ນ ເພິ່ນມີບັນຊີລາວຢູ່. ແມ່ນ ແມ່ນ ເພິ່ນມີທັງອັນໂດລາ ເງິນກີບ ເງິນບາດ ເງິນຢວນ. ແຕ່ວ່າບໍ່ມີເງິນ ມີແຕ່ບັນຊີ. ແມ່ນ ບັນຊີນີ້ມີສາມບັນຊີໃດ ມີສາມທະນາຄານໃດພີ່ນ້ອງ ອີ່ຫຼີ. GDB ແລ້ວກະຫຍັງເກາະ ພັດທະນາ ພັດທະນາ ກະການຄ້າ ການຄ້າ ແຕ່ວ່າບໍ່ມີເງິນ. ຂ້ອຍຄືກັນ GDB ຂ້ອຍມີ 10 ຫຼຽນເທົ່ານັ້ນ ໄປລົງ GDB ກໍຄືຮ່ວມພັດທະນາ ໂອເຄເນາະ. ບັກຫຼ້າ ບັກຫຼ້າຊິໄປໃສ? ເລື່ອງຂອງຂ້ອຍ. ຮະ ໂອ້ຍ ຄືເວົ້າ ມັນເລື່ອງຂອງຂ້ອຍ ຄືເວົ້າແຊບແທ້ນໍ ຜູ້ບ່າວບ້ານອັນນີ້ ໂອ້ຍ. ສະບາຍດີພີ່ນ້ອງ ຊິໄປອັນບ້ານເຈສີ ແຕ່ວ່າຍັງບໍ່ທັນຮອດຢູ່ ດຽວນີ້ນະ. ຊິໄປບ້ານເຈສີ. ແມ່ນ ພັດຄືມາຮອດບ້ານໃຜຊັ້ນນີ້? ບ້ານບ່າວເອື້ອບໍ? ສະບາຍດີບ່າວເອື້ອ ເຮືອນນີ້ເຂົ້າໄດ້ຢູ່? ອໍ ເພິ່ນວ່າເຂົ້າໄດ້ບໍ່ເຮືອນນີ້ບໍ່? ເຮືອນບໍ່ທັນໄດ້ຂຶ້ນນີ້ເຂົ້າໄດ້ບໍ່ຈ້າ? ຂອບມົກຂອບໃຈເດີ ໃຫ້ໄດ້ມາຢຽບເຮືອນງາມໆນີ້ກໍຂອບມົກຂອບໃຈ. ໂອ້ ພຸ້ນເດ້ 90 ແລ້ວເດ້. 90 ນີ້ເຮືອນນີ້ແລ້ວ 90 ແລ້ວ. ບໍ່ໄດ້ 50 ບໍ່ໄດ້ເຄິ່ງຂອງເພິ່ນ ໝູ່ລະເຮັດກ່ອນໝູ່ ແປວ່າຂອງເພິ່ນເພິ່ນຊິແລ້ວເລີຍ. ຍັງ ຍັງ ຫັ້ນກະເອົາຫີນເອົາຊາຍລົງມາ. ປູກຫຍັງຈ້າ? ປູກແຕງໄທ ໄວ້ໃຫ້ອຳມາລາເຮັດຂອງຫວານ ໄວ້ຂາຍໃຫ້ฉัນນະສິ ຮູ້ທັນ. ໄວ້ ບໍ່ແມ່ນ ฉัນເວົ້າຜິດ ໄວ້ຂາຍໃຫ້ FC ຊື້ໄປໃຫ້ฉัນກິນ ເນາະ. ຄັນເຈົ້າຊື້ກະເປົານີ້ ໂດຍສະເພາະກະເອື້ອຍໃຫຍ່ໃຈດີທາງເມກາ. ປູກແຕງທາງແຂກ ປູກແຕງໄທ ປູກແຕງໄຮ່ຫັ້ນນະ. ແຕງໄທລູກສີສົ້ມໆເດ້. ໝາກແຕງໄຮ່ນັ້ນ. ອັນສະຫວັນ. ເອີ ທີ່ລູກກົມໆຄືຂອງສະຫວັນເດ້. ເອີໆ ຂອງສັນກໍປູກມື້ວານນີ້ເຮີ້ຍ. ທາງແຂກເລີຍ. ຂອງສັນຄືກັນ ປູກວັນນີ້. ອັນນີ້ໝາກຫຸ່ງ ໝາກຫຸ່ງນີ້ ຮອນແລນບໍ່? ສຸດເກັກເລີຍພຸ້ນ ຕັ້ງແຕ່ບ່າວວົງພຸ້ນມາ. ອັນໃນມັນລົງແລ້ວ. ແມ່ນ ໃນມັນຫວ່ານລົງເລີຍ. ໃນຂອງໜູຜີນັ້ນແຫຼະ. ຂອງໜູຜີໝົດອັນເດ້. ຂອງສັນບອກຈັກເບ້ຍເຮີ້ຍ. ວ້າວ. ເອີ ຫວ່ານໂລດ ພໍໃຫ້ ຖ້າມັນອອກໃຫ້ສັນໄດ້ມາຈິ້ມນຳ. ເອີ ນີ້ເຮົາຮຸບໂມະ ຮຸບໂມະ ຮຸບໂມະລົງໂລດ ນີ້ເປັນຫຼຸມເປັນຫຼຸມໄປ. ອັນນີ້ລົງໝາກແຕງ ອັນນີ້ນະ ເພື່ອວ່າໄດ້ເຮັດຂອງຫວານຂາຍໃຫ້ອຳມາລາວ່າ. ໝາກແຕງລາວແມ່ນບໍ່? ຈັກໝາກແຕງໄທຕິບໍ? ໄທຈັ່ງໃດ ລາວປູກຄວະໆຢູ່ນີ້ແໝ. ເອີ ແມ່ນໆ ໄປພຸ້ນ ພາທົວ. ໄປພາທົວນີ້ກວ່າ ເຈົ້າຂອງເຮືອນ ໄປຂຶ້ນເບິ່ງນະ. ຊິໄປນັ່ງກໍຈັກຢູ່ນີ້ ອັນຄຸ້ມໄມ້. ມາຂຶ້ນກ່ອນ ເຈົ້າຂອງບ້ານເຂົາຊິເປັນຫຍັງດຽວນີ້. ໄປພາຊົມແດ່ຂ້າງໃນແດ່ ໂຮ້ຍ ບໍ່ໄດ້ມາດົນລະ. ຂຶ້ນເບິ່ງກ່ອນເດີ ຂໍຢຽບແດ່ເດີ ບັນໄດນີ້ ເຈົ້າທີ່ເຈົ້າທາງເອີຍ. ອັນນີ້ກຸ່ມເຂົາ ພໍ່ທອງຄຳເຮັດສາບກ່ອນ ໂຮ້ຍ ແມ່ນບໍ່? ແມ່ນ ສາບພື້ນ ຂອງພໍ່ໃຫຍ່ເລີນ. ປູພື້ນໃຫ້ອ້າຍເຮັດ ຍັງຮຽນບໍ່ທັນ. ເຂົາຊອມເບິ່ງດູ ເທື່ອເຮືອນຂ້ອຍແລ້ວ ເຈົ້າອາດຊິເປັນໄປໄດ້ ເຈົ້າອາດຊິມາຢູ່ນຳຂ້ອຍໄດ໋. ເອີ ສອງເຖົ້າ ເອີ ເຈົ້າເປັນຄົນເວົ້າເອງ ອາດເປັນໄປໄດ້. ເອີ. ເອົາລະ ພໍ່ຂ້ອຍກໍມີ ແຕ່ເທື່ອລາວຢາກມາຢູ່ນຳຂ້ອຍເດ້ ລາວຢາກມານອນຫ້ອງຮັບແຂກແມ່ນ. ເອີ ຫ້ອງຮັບແຂກ. ຫ້ອງເຮືອນຂ້ອຍຊິບໍ່ໃຫຍ່ກວ່າຫ້ອງວານ. ອັນນີ້ຫ້ອງນອນຂ້ອຍເອງ. ເພິ່ນ ເຢັນເນາະ. ເບິ່ງ. ທາງນີ້ກໍຈະເປັນ ປາດ ດຽວລົງໄປ ສົງໄສຂຸດອີ່ຫຍັງປູກເບິດແລ້ວພີ່ນ້ອງນີ້. ອີ່ຫຍັງເຮີ້ຍ? ເຂົ້າໂພດ ເພິ່ນຊິລົງເຂົ້າໂພດ ສວນຫຼັງບ້ານ. ຫຼັງບ້ານ ฉัນມີທີ່ດິນຢູ່ບ້າງ 5 ຕາລາງວາ. ອໍ ຍັງຊິມີຫ້ອງນ້ຳ. ເອີ ຍັງຊິມີຫ້ອງນ້ຳ. ຫ້ອງນ້ຳຕິດໂຕ. ເຮັດແບບຂອງສັນເລີຍ ຫຼັງບ້ານສັນກໍປ່ອຍໂລ່ງໄວ້ກ່ອນ. ເອີ ເພື່ອນັ້ນສັນກໍຊິເຮັດເປັນຫ້ອງຄົວ. ອັນນີ້ປະຕູຫ້ອງນ້ຳ ອັນນີ້ກໍຊິເປັນໂຕະເຄື່ອງແປ້ງ ແລ້ວກໍເປັນຕຽງນອນ ແລ້ວກໍຕູ້ເສື້ອຜ້າ ແລ້ວກໍເຕັມແລ້ວຫ້ອງນອນນະ. ຊິມີຫຍັງຫຼາຍ. ມັນບໍ່ກວ້າງຂອງມາລາ 6 ແມັດບໍ່? ມັນສູງຂອງເທີ ຂອງສັນມັນແຄ່ 4 ແມັດ 50 ກັບ 3 ແມັດ 50. ອັນນີ້ແມ່ນບໍ່ ຄູນ 4 ແມັດ 50. ອັນນີ້ 4 ແມັດ ກັບຫ້ອງລາວກັບ 6 ແມັດ ຄືເກົ່າແລ້ວ ລາວກໍຊິເຮັດຫ້ອງນ້ຳໃຫ້ເຂົາອີກ ຫ້ອງທຳມະດາ. ໃນໂຕເລີຍເນາະ. ເນາະ ເປັນຢູ່ໃນ 6 ແມັດ. ແມ່ນ 4 ຄູນ 6. ເອີ. ກໍຊິໄລ່ສະເລ່ຍແລ້ວກໍພໍປານກັນ ບັດແລ້ວ. ເຮີ້ຍ ອັນກະຈົກອັນຢ່າໃສ່ຫຼາຍເດີ. ຖ້າຊິໃສ່ອັນເບິດເຮືອນກໍຊິໃສ່ຂ້າງລະສອງເທົ່ານັ້ນເອງ. 10 ປ່ອງນີ້. ບໍ່ 40000 ກວ່ານີ້. ສັນຊິໃສ່ແຄ່ຫ້ອງລະບານ ຫ້ອງລະສອງ. ຖ້າເບິ່ງອັນກະຈົກໄທອະ ບານໜຶ່ງອະ 4500 ຕໍ່ບານ. ແຕ່ວ່າອັນ ມັນມີຂອງເຈົ້າໜຶ່ງຢູ່ປາກຊ່ອງ ມັນວ່າອັນອຸປະກອນອັນຍັງເປັນຂອງເກົ່າ ແລ້ວເພິ່ນຍັງລົດໄດ້ຢູ່ 3800 ແຕ່ຫາກ ກະຈົກຕໍ່ບານ. ເອີ ຕໍ່ບານ. ຖ້າຫາກວ່າອັນອຸປະກອນເກົ່າຂ້ອຍເບິດແລ້ວ ຂ້ອຍອາດຊິຂຶ້ນລາຄາ. ຕອນນີ້ຍັງມີຂອງໃໝ່ ອັນແບບວ່າຄ້າງສະຕັອກຢູ່. ເອີ ຍັງມີຂອງເກົ່າຢູ່ວ່າຄ້າງສະຕັອກ ແຕ່ຍັງ ກະເຂົາກໍຂຶ້ນຈາກ 30000 ປາຍ ມາເປັນອັນ 3800 3900 ເອີ ປະມານນັ້ນ. ແລ້ວຖາມເບິ່ງຊ່າງໜອງບົວນັ້ນ ບານໜຶ່ງນະ 4500 ສອງບານເທົ່າໃດເຈົ້າ? ເກົ້າແລ້ວເນາະ. ເອີ 9000 10 ປ່ອງ 40000 45000. ປາດໂທ້ ເດ້ ບານໃຫຍ່ເຮົາຖາມຊ່ວງນັ້ນ 36000 ດຽວນີ້ 40000. ປະຕູໃນເຮືອນທີ່ອີແສງເຮັດນ້ຳນະ ຂອງສັນບານດຽວນະ ກະເທົ່າໃດນະ ອັນ ໃຊ່ວ່າສອງຫຼືສີ່ມື້ນີ້ລະ. ນະ ດີເດີ ແພງ ແພງ. ຕາຍ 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 ເຮົາຢາກໄດ້ກະຈົກຢູ່ນີ້ ຕິດກະຈົກກ່ອນ ແລ້ວກໍຕິດກະເບື້ອງ ແລ້ວກໍທາສີ ແລ້ວກໍຂຶ້ນໂລດບາດນີ້. ເຮົາບໍ່ໄດ້ຖ່າຍມັນແລ້ວ ເພາະວ່າ ເພດານແຮງກັບຫຼາຍເດີ ເພດານ. ເພດານນີ້ບໍ່ໜ້າຊິໄດ້. ແຕ່ວ່າບໍ່ໄດ້ມີໝ່ອງຮົ່ວໝ່ອງຫຍັງເຈົ້າເອີຍ ບໍ່. ປີທີສອງເລີຍເດ້. ຜ່ານພົ້ນມາ ປີແລກນັ້ນຄືບໍ່ໄດ້ມີບ່ອນຮົ່ວ ແຕ່ປີທີສອງນັ້ນຄືບໍ່ທັນໄດ້ເຫັນວ່າບ່ອນໃດທີ່ມັນຮົ່ວມັນຫຍັງ ກໍໂອເຄຢູ່ ຕາມທີ່ເພິ່ນເຮັດໃຫ້. ເປັນຕາຢູ່ນະ. ຂ້ອຍເບິດນຳຫຼັງຄານີ້ຫຼາຍກວ່າສ່ຳນີ້ນະ ໂອ້ ແມ່ນ ໆ ກໍເອົາ 1.8. ໜາບໍ່? ແມ່ນ. ໜາ. ໜາກໍທົນເພິ່ນ ໜາກໍຫຼາຍປີ. ເອີ ກໍທົນຢູ່. ຂອງຊັ້ນປານກາງເດ້. ທົນຢູ່ ແຕ່ວ່າມັນໜາໂພດ ມັນກໍເປືອງເງິນ. ມັນກໍດີ ມັນເປືອງ. ເອີ ມັນກໍດີ ມັນເປືອງເງິນ. ເອົ້າ ຊິເລືອກຕົວໃດລະ ມັນນີ້ ສະເພາະຫຼັງຄານີ້ແສນປາຍ. ຂອງສະຫວັນນະ ບໍ່ແຮງ ຍັງບໍ່ຮອດແສນ. ເອີ ຂອງສະຫວັນຫຼັງບໍ່ໃຫຍ່ ຍັງວ່າ 140,000 ນີ້ ຂອງມັນນີ້ 150,000 ນີ້ ອັນນີ້ນ້ອຍ. ຂອງຊັ້ນພັດຍົກໂຄງມູນລະຄ່າ 230,000 ພັດໄດ້ແຄ່ເກດກາງ. ກໍຄືວ່າລະ ເຂົາພະຍາຍາມທຳເຮັດໃຫ້ມັນເຫຼືອກຳໄລຫຼາຍທີ່ສຸດ ເຮົາບໍ່ໄດ້ເລືອກເອງ ເລືອກເອງ ເຮັດເຮືອນຊ່ວງແຂງ. ໂອ້ຍ. ຖືວ່າໂລ່ງ ໂຫ້ຍ ໂລ່ງຍາວ ໂລ່ງຍາວ. ມີກໍອອກໄປແນ່ນອນ. ແມ່ນ ທາງນີ້ ມັນບໍ່ຈົບ. ອັນນີ້ກໍໄວ້ ໝ່ອງຈອດລົດ. ກໍເອົາໄປໝ່ອງຈອດລົດ. ເອີ ເຈົ້າໄດ້ລົດໃຫຍ່ມາ ກໍໄປຊິ ເອີ ລົດຈອດ. ສາທຸ ໃຫ້ຖືກເລກຫົກໂຕເນາະເຈ້ ເລກຫົກໂຕ ບໍ່ໄດ້ຊື້. ຕົວນີ້ນະ ສົມມຸດວ່າເປີດປະຕູໃຫຍ່ເຂົ້າມາປຶບ ເປັນຕົວນັ້ນຫ້ອງນອນ ແລ້ວຕົວນີ້ຊິເປັນໂຊຟານະ ອະນາຄົດຕໍ່ໄປ ຄິດໄວ້. ຄິດໄວ້ດີກວ່າບໍ່ຄິດເຮີ້ຍເອີຍ. ແລ້ວຕົວນີ້ກໍຊິແຕ່ງເປັນຫີນອ່ອນ. ເຂົາເຈົ້າເຮັດຄານດີເນາະ ໜາກວ່າຂອງຊັ້ນນະ ຂອງຊັ້ນບໍ່ໄດ້ມີເຫຼັກຄ້ຳເຫຼັກຂັ້ນໃດນີ້ນະ. ໄອ້ໜາມນະ ອ້າຍເຮັດ ເພາະວ່າຄືຄວາມໝາຍວ່າ ເຂົາສານເບິດເລີຍນະ. ເຮົາບໍ່ໄດ້ຢ້ານເປືອງເຫຼັກເດ້. ມາຣີວິວເຮືອນອັນພໍ່ເອື້ອຍ. ເຮົາແບບວ່າ ເອີ ມີເທົ່າໃດເອົາໂລດ ເທົ່າທີ່ວ່າອ້າຍເພິ່ນອັນເຮັດໃຫ້ໄດ້. ລາວບອກວ່າ ໂອ້ ເຫຼັກມຶງໜາ ສານສ່ຳນີ້ກໍໂອເຄແລ້ວ. ກັບເຈ້ແບບທຳມະດາ. ຂອງຊັ້ນນະ ເຂົາບໍ່ໄດ້ສານປານນີ້ ມີແຕ່ຢູ່ຕົງ ຢູ່ຕົງ. ແມ່ນ ບໍ່ໄດ້ສານຕັ້ງໆມັນ. ໃສ່ເຫຼັກຊົງເຫຼັກສານໃຫ້ ກໍຖືວ່າໂອເຄຢູ່ ອ້າຍເຮັດໃຫ້ ແຕ່ວ່າອ້າຍນະບໍ່ວ່າງ ໄປເຮັດອັນ ໄປເຮັດຫຍັງວະ ໄປເຮັດຕະຫຼາດນະປີໜຶ່ງວະ. ຢູ່ອັນຫຍັງວະ ຫຍັງຕະຫຼາດ ອັນນັ້ນເດ້ ສາມັກຄີ ເອີຍ ຕະຫຼາດຫຍັງວະ ຢູ່ແຖວນີ້ນະ. ຢູ່ເຊສຽງນີ້ ປີໜຶ່ງລະເຮັດ. ອໍ ເຮັດຕະຫຼາດ. ຕະຫຼາດໃຫຍ່ຢູ່ເຊບັ້ງແຫງເດ້. ຕະຫຼາດບັກໃຫຍ່ໜຶ່ງ. ສ່ອງກະຈົກຫ້ອງເຕັງ ແຕ່ເຮັດຍາວກວ່ານີ້ ເຮັດລົງຮອດຕ່ຳໆ. 2 ແມັດ. ອັນນີ້ແມັດ 50 ອັນນີ້ແມັດ 50 ເລີຍ. 50 ຊິເຮັດ ແມັດ 50 ກັບອັນນີ້ຄວາມກວ້າງນີ້ 50 ເຂົາເຈົ້າກໍ 2 ແມັດກັບພີ້ລະ. ໂອ້ ຄືຊິເອົາສູງເດ້. ເອົາ ມັນເປັນຊົງສູງເດ້. ແມ່ນ ຊົງຂອງບ້ານຊັ້ນເປັນຊົງສູງ. ແຕ່ເຮົາໄວ້ອັນຫຍັບຂຶ້ນຈັກໜ້ອຍກໍດີ ເພື່ອຂະໂມຍຂະໂຈນ. ແຕ່ວ່າຫ້ອງເຈົ້າຈັ່ງໃດກໍຕ້ອງໄດ້ໃສ່ເຫຼັກດັດ. ເຫຼັກດັດຊ່ອງເນາະ ດັດຊ່ອງ. ໂອ້ຍ ເຈມາລາສະຫຍັງຕ້ອງໃສ່ເຫຼັກ. ເຮີ້ຍ ມື້ເຊົ້ານີ້ເຂົາມາສົ່ງຫີນສົ່ງຊາຍ ຍັງແບບວ່າສະອຶກແບບ ໂອ້ຍ ນີ້ມາອີກກ້າວໜຶ່ງແລ້ວ ຍັງປະມານນີ້ລະ. ເຮີ້ຍ ຂ້ອຍເຫັນຊິຊັ້ນຊິມາຮອດຂັ້ນນີ້ ຄືພວກເທີຢາກຊາກັນນັ່ງໄຫ້ຢູ່. ເອົາ ກໍຍັງວ່າ ອັນ ຫຼັງຈາກທີ່ວ່າເຮັດແລ້ວແຫຼະ ເຮັດແລ້ວແຫຼະ ອັນ ຈ່າຍເງິນຊ່າງແລ້ວຍ່າງເລາະຖ່າຍຄລິບນະ. ເອີ ບໍ່ຄິດວ່າເຈົ້າຂອງຊິໄດ້ປານນີ້ເດ້. ໂດຍ. ເອີ. ປົກກະຕິກໍຢູ່ແຕ່ກັບຄອບຄົວເດ້ເນາະ ຍັງກໍຢູ່ກັບຄອບຄົວໃຫຍ່ ບໍ່ໄດ້ເຄີຍ ກໍບໍ່ຄິດວ່າ ເອີ ຈະຕ້ອງມາຢູ່ບ້ານຕົວເອງນະ ຕ້ອງເຮັດບ້ານຕົວເອງ ບໍ່ໄດ້ຄິດເຖິງຈຸດນັ້ນຈາກເມື່ອກ່ອນ. ແມ່ນ ຢາກຢູ່ກັບພີ່ກັບນ້ອງ ໄປບ້ານອັນນີ້ ມາເຖິງຈຸດໜຶ່ງແລ້ວກໍແມ່ນຢູ່ ທຸກຢ່າງມັນກໍມີການປ່ຽນແປງ ການປ່ຽນໄປ. ໄດ້ເງິນຈາກກຸງເທບ ດິນໄດ້ເງິນຈາກກຸງເທບ. ໄປເຮັດງານຢູ່ໄທແລ້ວກໍຊື້ 10 ປີ. 10 ປີນະ ບໍ່ໄດ້ໄດ້ເງິນນະ ຖ້າມາຢູ່ບ້ານ ບໍ່ໄດ້ໄດ້ເງິນ ເຂົາໄດ້ແຕ່ນາທົ່ງໜຶ່ງກັບເດີ່ນ ມາໄດ້ສອງມາລາສ່ວນທາງໄທນີ້ແຫຼະ 10 ປີນີ້ ກໍບໍ່ໄດ້ຫຍັງ ກໍໄດ້ແຕ່ເດີ່ນກັບນາ ກໍໄດ້ໃຊ້ແຮງງານ. ໂອ້ຍ ມັນໄດ້ຫຼາຍນາ ມັນເປັນເຮັກຕາ ເຮັກຕາພຸ້ນ. ແລ້ວກໍມາຢູ່ບ້ານນີ້ແຫຼະ ກໍຈັ່ງພາກັນເກັບເງິນ. ນ້ຳພັກນ້ຳແລງກໍພູມໃຈເດ້ເຮີ້ຍ. ໄປເລາະເບິ່ງ. ເຈົ້າກໍຊິຄິດຫຍັງມາກ ຖ້າມາຢູ່ນຳຂ້ອຍຈົບ. ໂອ້ຍ ທີ່ດິນລາວແຮງຫຼາຍເດີ ທີ່ດິນລາວນະ. ເຮີ້ຍ ໂຕໄປນຳຢູ່ນີ້ນະ ໄປ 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 ນ້ຳກໍມີ. ດຽວຊວນນາງຄຳກ່ອນ ຈັກເພິ່ນຢູ່ໃສບຸນີ້. ໄປແວະມັນແລ້ວກໍລົງໄປເລີຍ. 280,000 ຈັ່ງໄດ້ຊ່ຳນີ້. ລວມເບັດເສັດເທົ່າໃດເກາະ? 280,000 ນີ້ນະ. ຕອນນີ້ນະ ງົບນະ ທັງ 280,000 ປາດ ຂອງມາ ເຮັດຊ່ວງໃດ? ເຮັດຊ່ວງມັນຂຶ້ນ. ປີແລ້ວຍັງຊ່ວງທີ່ມັນແບບວ່າເງິນມັນຍັງບໍ່ທັນປານໃດເດ້. ອັນນີ້ເຮັດກ່ອນ ຕັ້ງແຕ່ປູນສອບ 110 ບາດ 110 ບາດເທົ່ານັ້ນປູນນັ້ນ. ດິນຊາຍກໍບໍ່ໄດ້ຂຶ້ນ ຄ່າຊ່າງກໍບໍ່ໄດ້ຂຶ້ນ ເຫຼັກກໍບໍ່ໄດ້ຂຶ້ນ. ບັດຊ່ວງນີ້ເພິ່ນ 140 150 ແລ້ວ ປູນນັ້ນ. ຄິດເບິ່ງວ່ານີ້ໝູ່ເທເຮືອນນີ້ເບິດປູນ 50 ສອບ ໝູ່ເບິດແຕ່ 20,000. ຂອງອີຫຼອຍຊາຍເທແຕ່ໝ່ອງຈອດລົດນະ ໜ້ອຍດຽວ ເບິດ 20,000 ຄືກັນ ເນາະ. ເອົາເຍາະນະ ເຮົາຍ້ອນວ່າເຮົາ ຍ້ອນວ່າເຮົາຕັດສິນໃຈເຮັດເອງ. ຢາກໄຫ້ເດ້ ນ້ຳເພິ່ນກໍແຮງໆ ພີ່ນ້ອງ ເພິ່ນສາມາດໃຊ້ໂຊລາເຊວໄດ້. ບາດຂອງນາງພັດຊ່ຳນ້ຳຍ່ຽວບ່າວວົງນີ້ ຈອດໆ ເບິດແລ້ວ. ມັນບໍ່ທຽບເນາະ. ນີ້ບໍ່ ກໍຄືເພິ່ນເຫັນມື້ນະ ບ່າວສຸກນະ ເພິ່ນວ່າ ມັນບໍ່ຈື່ ເພິ່ນມາ ເພິ່ນມ່ວນໆ ເພິ່ນວ່າ ໂອ້ຍ ອັນຕອນເຮົາຊິລັກມານັ້ນ ເຮົາຈູງໄປຍ່ຽວ ເພິ່ນວ່າອັນ ບໍ່ຈື່ຫຍັງເລີຍ ໂຕໄດ້ຈູງເອງໄປຍ່ຽວວ່າຊັ້ນ. ເພິ່ນນະຍ່າງເຊຊາເຊກວນນີ້ແຫຼະ ເຮົາລະ ເພິ່ນມ່ວນ ເພິ່ນແຕ່ຍ່ຽວໃສ່ລົດໝູ່. ເຮີ້ຍ ວາງໂຕມາເດີ ເຕັງຂຶ້ນໄປນອນກ່ອນ ໃຜກໍຂຶ້ນໄປນອນກ່ອນ. ສຸມຂ້ອຍມານັ້ນຕີ 1 ເຄິ່ງ. ອໍ ຕີ 1 ຕີ 1 ປາຍໆ ເຄິ່ງແລ້ວເຮົາມາ. ອັນນີ້ພະຫົວແມ່ໃຫຍ່ສອນຢູ່ເບິດມື້ ປົກກະຕິລາວເກັ່ງກະແທ້ ເຂົາຫາມຂຶ້ນລົດ ລາວເມົາລາວມ່ວນ ເຕັ້ນຈັ່ງໃດຢ່າວ່າສອດແຈ້ງ ໂຢ. ເມົາແຮງຢູ່ໄດ້ຫາມຂຶ້ນລົດພຸ້ນ. ສາວຈ້ອຍຫັ້ນໄດ້ຂ້າມຂຶ້ນ. ນີ້ນັ່ງຫົວເຂົາຢູ່. ໂອ້ ບໍ່ ຊ່ວງອັນຕຸ້ຍໆເມືອນະ ເພິ່ນນະຢາກຫຼົບ ຫຼົບເດີ ອັນນີ້ເດີ. ເພິ່ນຫຼົບບໍ່ໄຫວດອກ ຍົກເອົາ ຍົກເອົາ ບໍ່ໄຫວ. ຂ້ອຍນະ ຄັນເມົາເບຍນຳບ່າວສຸກນະ ກໍຊິວ່າ ສອງຄົນນີ້ຈົນໄປລີ້ຢູ່ຫຼັງບ້ານ. ສັນນະໄປລີ້ຢູ່ຫຼັງບ້ານ. ໂອ້ ບໍ່ໄຫວເດີວ່າ. ເປັນຈັ່ງໃດ ເຫັນແລ້ວ ງາມບໍ່? ເທື່ອຜ່ານໄປຜ່ານມາກໍພໍໄດ້ແວ່ເຫຼັ້ນໂນ້ຍເນາະ. ດີໃຈໝູ່ວ່າງາມ. ງາມ ຜູ້ໃດກໍຍ້ອງວ່າງາມ ບໍ່ເຮືອນບໍ່ເອື້ອງາມ ມັນແບບມັນຕ້ອງຍ່ອງຫັ້ນເດ້ ພໍດີຫັ້ນເດ້ ມັນພໍດີເປະ. ຄັນເຮົາບໍ່ຖົມນີ້ຂຶ້ນແຮງສູງ. ເມື່ອກ່ອນຕົ້ນຄູນຊິຢູ່ໜ້າບ້ານເດ້ພີ່ນ້ອງ ມັນຕົ້ນໃຫຍ່ແລ້ວໂພດ ແລ້ວກໍເລີຍຕັດອອກ ກໍຍັງດີ ຍັງເຫຼືອຕົ້ນໜຶ່ງໂຫຍຢູ່ໜ້າບ້ານໂຕ. ນີ້ຕົ້ນທີສອງກຳລັງຂຶ້ນ. ໂອ້ຍ ແຖວນີ້ຊິເອົາຕົ້ນແກ້ວເຈົ້າເຈາະມາລົງໄດ້ນີ້. ເຕັງກໍວ່າຢູ່ ທີ່ ສອງຕົ້ນ ເອົາໄໝລະ ฉัນຈະຂາຍໃຫ້ຕົ້ນໜຶ່ງ 2,000. ພຸ້ນ ນີ້ມັນຫຼາຍ ແກ້ວເຈົ້າຈອມ. ຕົ້ນຊ່ຳນີ້ນັ້ນ 5,000 ແກ້ວເຈົ້າຈອມນະ ບອກໃຫ້. ຂອງເຮົານະພຽງນີ້ແລ້ວ ຢູ່ຫັ້ນນະ ຢູ່ໃນເຮືອນ ເລີ່ມໃຫຍ່ແລ້ວ ທີ່ເທີອັນເວົ້ານະວ່າສອງຕົ້ນຮຽງກັນນັ້ນ. ແມ່ນ ວ່າຊິເອົາມາລົງນີ້ສອງ ຢາກໄດ້ເດີ່ນກັບຜັກເຕັມເບິດເລີຍ. ຕົ້ນອັນໝາກສີດາເພິ່ນນະ ທັງແຖບເລີຍນະ. ເຮົາສັ່ງມາ 20 ຕົ້ນ ກິ່ງລະ 9 ບາດນະ. ອັນເດີ່ນເຮືອນນະ ຊິມີແຕ່ຊ່ຳນີ້ ເອົາມາລານີ້ ແຕ່ນີ້ໄປຫາອັນບັນໄດນີ້. ນີ້ວາງແຜນໄວ້ນະ ໂຊນນີ້ຈະເປັນ ມາຮອດບ້ານລີໂອແລ້ວພີ່ນ້ອງ ບ້ານນາງສີລະ ຈັກນາງໄປໃສບຸ. ນາງສີເດ້ຊະ ເຂົາບໍ່ເອື້ອ ຄັນນາງຄຳກໍຊິມານີ້ນະ ຄັນນາງເຖົ້າ ເຂົາຊິມາຈູ່ໂຈມເຈົ້າ ມາຈູ່ໂຈມ. ເອົາ ມື້ນີ້ຂ້ອຍຄືງາມແທ້. ໂອ້ຍ ຂອບໃຈຫຼາຍພໍ່ສ່ຽວ ຕັ້ງແຕ່ຮູ້ຈັກມາ ມື້ນີ້ເຈົ້າເວົ້າມ່ວນໆ ເວົ້າມ່ວນເຂົ້າຫູ. ຂ້ອຍເຫັນຄລິບແຕ່ເຊົ້າ ຂ້ອຍວ່າ ແມ່ສ່ຽວຄືລຸກຂຶ້ນມາແຕ່ງຕົວງາມແຕ່ເຊົ້າວ່າ. ອາລົມໃດເນາະມື້ນີ້? ອາລົມມັນຜີເຂົ້າມື້ນີ້ ວ່ານີ້ ອາລົມໃດເນາະມື້ນີ້ ຄືຢາກຍາ ວ່ານີ້ຜີອອກ ມື້ນີ້ຜີເຂົ້າ ຄືຢາກຍາ. ໃນວັນນີ້ອາລົມເສຍ. ເລັບກໍໜ້າກຽດເດ້ພີ່ນ້ອງ ບໍ່ທາສີ ຄືບໍ່ເຮັດເລັບອີກ ເຮັດສວນເຮັດໄຮ່ ເລັບດຳ. ພີ່ນ້ອງຈ້າ ມາລາປາຈາກກັນເດີຈ້າ ຂໍຄອມເມັນ ຂອບຄຸນທຸກກຳລັງໃຈ ຂອບຄຸນອ້າຍເອື້ອຍເບິດສູ່ຜູ້ສູ່ຄົນຈ້າ ສະບາຍດີເຈົ້າ. ນາງເວົ້າສ່ວນມາກແລ້ວກໍລີ້ນຢາກພັນກັນ ເພາະອີ່ຫຍັງ? ບ່າວວົງກໍວ່າລີ້ນຢາກພັນກັນ ຫຼາຍຄົນກໍວ່າລີ້ນຢາກພັນກັນ. ຈັບໄກ່ບໍ່ໄດ້ນີ້ແໝ. ເຮົາເວົ້າລາວ ແຕ່ລະມື້ເຮົາເວົ້າລາວ ແລ້ວມາເວົ້າໄທ ລີ້ນມັນຢາກພັນໆກັນ ມັນກໍເປັນເລື່ອງທຳມະດາ. ລີ້ນ ເວົ້າລາວກັບໄທປະສົມກັນ ລີ້ນມັນພັນກັນພີ່ນ້ອງ. ຊຸມເຈົ້າລອງເວົ້າເບິ່ງດູ ໄທກັບລາວ ຄັນຊິບໍ່ລີ້ນພັນກັນຄືຊຸມພວກນາງ ໄທປະສົມລາວເນາະ ລີ້ນມັນກໍພັນກັນໂລດແຫຼະ.